ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ຄືທຸກຄົນໄດ້ຍິນອັນອ້າຍວ່າມີງູເຫຼື້ອມມາກິນໄກ່ເນາະ ມາເຂົ້າລັອກໄກ່ນະ. ຕອນນີ້ເຮົາຊິໄປເບິ່ງທຸກຄົນ ງູເຫຼື້ອມຍັກ ງູເຫຼື້ອມຍັກ. ອ້າຍ ເປັນຕາຢ້ານເດ້. ເຮົາຊິເຂົ້າໄປເບິ່ງເນາະ ມັນມາກິນອັນໄກ່ຂອງອ້າຍເຂົານະ. ເຫັນບໍ່ ເຫັນບໍ່? ດຶງ ດຶງ ດຶງ. ນີ້ເຫັນບໍ່ທຸກຄົນ? ນີ້ຄືງູເຫຼື້ອມ ງູເຫຼື້ອມຫຍັງ? ງູເຫຼື້ອມຕົວເຫຼືອງອະ ເຂົາເອີ້ນງູເຫຼື້ອມຫຍັງ? ງູເຫຼື້ອມຍັກນີ້ແຫຼະ ງູເຫຼື້ອມດຳເນາະທຸກຄົນ. ນີ້ເຫັນບໍ່? ມັນມາກິນໄກ່ນະ. ນີ້ໂຄດໃຫຍ່ເລີຍ ປະມານ 10 ປາຍໂລເນາະ. ຄວາມຍາວຂອງມັນກໍປະມານກະວ່າ 3 ແມັດປາຍໜ້ອຍໜຶ່ງ. ນີ້ທຸກຄົນ ນີ້ເນາະ ໂຕນີ້ມັນເປັນ ຖ້າຢູ່ລາວກໍຈະເປັນສັດສະຫງວນຢູ່ໃນອັນຈຳພວກສັດເລືອດ ອັນເລືອດຄັນເນາະ ປະເພດທີ 3 ຫຼື ທີ 4 ນີ້ແຫຼະ ບໍ່ຈື່ຄືກັນເນາະ ລອງໄປເສີດເບິ່ງ. ນີ້ທຸກຄົນ ໂຄດໃຫຍ່ເລີຍ. ໂອ້ຍ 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 ມັນໜ້າຈະກິນ ບໍ່ທັນໄດ້ກິນເທື່ອເນາະ ມັນຫາເຂົ້າມາຕອນເຊົ້າໆນີ້ ແລ້ວກໍເຮົາມາເຫັນກ່ອນ. ອາໂລ ໂອ້ ແຮງສຸດ. ງູເຫຼື້ອມມາກິນໄກ່ພາເຊືອນ ເລົ່າເລີຍ. ໂອ້ ໂຄດໃຫຍ່ ໂຄດໃຫຍ່. ນີ້ ເຄີຍກິນຄືກັນໂຕນີ້ ລຸ້ນນີ້ແຫຼະ. ເອົາ ເວລາໄປປ່າເຖິງມາລັດຄອນີ້ໝົດແຫຼະ. ແຕ່ວ່າໂຕຊ່ຳນີ້ແທ້ກໍທຳມະດາເນາະ ໂຕໃຫຍ່ກວ່ານີ້ນີ້. ມີໂຕໃຫຍ່ກວ່ານີ້. ມັນໄກ່ຍັງບໍ່ຢ້ານ ໄກ່ບໍ່ເຄີຍເຫັນມັນ. ອັນນີ້ຢ່າງທີ່ບອກໄປເນາະ ນັ້ນຈະເປັນງູເຫຼື້ອມປະເພດດຳນະ ງູເຫຼື້ອມສີດຳເນາະ. ມັນຈະຢູ່ໃນ ເຂົາເອີ້ນວ່າງູເຫຼື້ອມຂອງເອເຊຍນີ້ແຫຼະ. ມັນຈະຕ່າງກັບຈຳພວກຢູ່ອາຟຣິກາບໍ່ນີ້. ແຕ່ງູກວານ ເຫັນບໍ່? ງູມັນສົກ. ເນາະ ຄວາມຍາວຂອງມັນປະມານ 3 ແມັດປາຍ ແລ້ວກໍນ້ຳໜັກນີ້ ເມື່ອກີ້ເຮົາຍົກເລີຍແຫຼະ ປະມານ 10 ປາຍໂລນີ້ເນາະ. ດຽວເຮົາກໍຊິເຂົ້າ ຊິໄປປ່ອຍກັບໄປປ່ານີ້ຄືເກົ່າທຸກຄົນ. ນີ້ຢູ່ບ້ານມັນຍັງເຂົ້າມາເນາະ ເນາະ. ນີ້ຫຼັງບ້ານເດ້ ຫຼັງບ້ານເດ້ທຸກຄົນ. ໂອ້ຍ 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 ປ່ອຍມັນຄືນສູ່ທຳມະຊາດ. ຊິໄຂ່ເອົາອະ. ໄກ່ໄປໂຕໜຶ່ງລະ ຫົວແດງໆ ວ່ານະ. ເອີ ນີ້ເລືອດໄກ່ວ່ານັ້ນ. ອາໂລ ໃຫຍ່ໂພດ. ໃຫຍ່ສ່ຳຂາໄຂ່ເລີຍເນາະ. ງູຄັນມັນກິນອີ່ມ ມັນບໍ່ສັ່ງນີ້ເດ້ເນາະ. ມັນຢູ່ ຄັນສົມມຸດວ່າມັນກິນໂຕອັນນັ້ນ ໂຕຟານແມ່ນຫຍັງບອກນີ້ ຢູ່ເປັນ 3 ເດືອນພຸ້ນແຫຼະ ຈົນກວ່າວ່າອັນໂຕອັນນັ້ນເຂົາຊິເປື່ອຍໝົດ. ອັນກະດູກອອກມາ ແມ່ນລະ. ຈົນວ່າເຄີຍເຫັນນະ ຕອນນັ້ນ ຈົນມີຫຍ້າມີຫຍັງຂຶ້ນຕາມຕົວມັນໝົດນີ້ ເຊືອກມີຫຍັງພັນໝົດ ມັນຍັງບໍ່ອອກ. ມັນຍັງບໍ່ຕິງຢູ່ແຕ່ບ່ອນເກົ່າ. ເອົາໃສ່ຕູ້ເຢັນໄວ້ຄືນໜຶ່ງແລ້ວອອກມາ. ໂອ້ ໃຫຍ່ໆ ສ່ຳນີ້ກໍໃຫຍ່ແລ້ວເນາະ. ອກງູ. ແມ່ນຕຳຫຼວດມາຈັບນັກຮຽນບໍ່ ຈັບເດັກນ້ອຍບໍ່ໄປໂຮງຮຽນ. ໄຫ້ ໄຫ້ແລ້ວກໍມີປຶ້ງດີ ເຂີນໄປຕໍ່. ແຕ່ກິນບໍ່ ກິນບໍ່? ນີ້ຕອນນີ້ຊິອອກໄປທຸກຄົນ ເຮົາຊິປ່ອຍຂອງມັນອອກໄປ ແລ້ວຊິໄປປ່ອຍຢູ່ປ່າພຸ້ນຄືເກົ່າເນາະ. ບໍ່ວ່າມັນອອກມາໄດ້ທາງໃດນີ້ເນາະ. ໂອ້ຍ ກິນໄດ້ຄືກັນເດີ ຄືກິນແລ້ວ ແຕ່ວ່າມັນເປັນສັດຫວງຫ້າມເນາະ ໂຕນີ້ເຮົາບໍ່ກິນ. ຄັນຊິກິນເອົາໄປຊື້ຢູ່ພະມ້າເອົາ ພະມ້າມີຫຼາຍ. ນີ້ ອັນນີ້ໂຕຜູ້ໂຕແມ່ວະ ເບິ່ງໄດ້ໃດ? ໜ້າຈະແມ່ນໂຕຜູ້. ມັດໃສ່ລົດຈັກລາກຕັ້ງແຕ່ປົງເລາະມາຮອດໄພສານ. ເອົາເຊືອກມັດ. ຕອນນີ້ມັນກຳລັງຊິເລີຍອອກໄປນອກແລ້ວທຸກຄົນ. ດຽວຄັນບໍ່ອອກແລ້ວ ເຮົາຊິເອົາໄປປ່ອຍຢູ່ປ່າເອົາເນາະທຸກຄົນ. ໂອ້ຍ ໂອ້ຍ ຕົກໃຈໝົດ. ໂອ້ ເອົາ ໄປມາ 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 ເອົາ ຈັບຜູ້ໃດ? ເອົາເຊືອກມັດດຶງມັນມາ ມັນຢູ່ກົກໄມ້ຢູ່ເທິງນີ້ເນາະ ມີກົກໄມ້ຢູ່ລຸ່ມ ບອກພະເສີດ ເອົາ ຢຽບກົກໄມ້. ແທ້ ທຸກຄົນ ຕອນນີ້ເຮົາຊິຈັບມັນອອກເນາະ ຊິຈັບມັນອອກໄປ ໄປປ່ອຍມັນທຸກຄົນ ຫາທາງຈັບມັນ. ມື້ກີ້ນີ້ມັນກະໂດດຂຶ້ນສູງສຸດ ຈົນຕົກໃຈເລີຍ. ມາ ຈັບ ມາ ເອົາເປົາ ໃສ່ເປົາ ໃສ່ເປົາ ນີ້ທຸກຄົນ ຈັບໄດ້ແລ້ວ. ນີ້ ຕ້ອງໄປປ່ອຍ. ນີ້ກໍໄດ້ ນີ້ກໍໄດ້ ປ່ອຍໃຫ້ມັນໄປເລີຍ. ໄປເລີຍ ໄປ ໄປ ໄປ. ມັນກຳລັງຄິດວ່າຊິໄປທາງໃດ. ຕາກແດດເດ້. ນີ້ທຸກຄົນ ຕອນນີ້ເຮົາກໍມາປ່ອຍຢູ່ປ່າແລ້ວ ກຳລັງນິ່ງໆຢູ່ ບໍ່ຮູ້ວ່າມັນຊິໄປທາງໃດ. ບໍ່ເຕັງເລີຍ ຕາກແດດ. ແຕ່ຄົນຫາຍໄປ ມັນໄປເອງແລ້ວນະ. ກັບມາເລີຍ ຫົວກັບມາເລີຍ. ໂຕງູເຫຼືອມມັນບໍ່ມີພິດ ແຕ່ວ່າມັນກັດແລ້ວມັນເຈັບ. ກຳລັງເລື່ອນໄປ ກຳລັງເຄື່ອນໄປນະ ຊ້າໆ. ບໍ່ໄວ ບໍ່ໄວ. ນີ້ກຳລັງເລື່ອນໄປທຸກຄົນ ຊິເຂົ້າກັບໄປປ່າ. ມັນບໍ່ແລ່ນໄປໄວແລ້ວ. ມັນບໍ່ແລ່ນແລ້ວ ມັນບໍ່ແລ່ນແລ້ວ. ໄປ ໄປ ຕົກໃຈ ໄປ. ໄປ ປ່ອຍມັນໄປເນາະ ບໍ່ກວນມັນລະ ໂອເຄ. ທຸກຄົນ ຕອນນີ້ເຮົາກໍມາຂີ່ກວນມັນໜ້ອຍໜຶ່ງ ກ່ອນຊິໄປເນາະ ແລ້ວກໍເຮົາກໍປ່ອຍມັນໄປແລ້ວທຸກຄົນ. ເຮົາຊິໄປເບິ່ງນົກແມ່ນຫຍັງກ່ອນເນາະ ຢ້ານມັນຄາບໄປໝົດ. ມື້ຊືນກໍອອກມາໂຕໜຶ່ງເນາະ ແລ້ວກໍມື້ເຊົ້ານີ້ອອກມາໂຕໜຶ່ງອີກ. ໂອ້ ຊ່ວງນີ້ມີງູເຫຼືອມຫຼາຍທຸກຄົນ ແຄມບ້ານເດ້ນີ້ ຢູ່ບ້ານນີ້. ເຮົາຊິເຂົ້າໄປເບິ່ງວ່ານົກຂອງເຮົາຍັງຄົບບໍ່ທຸກຄົນ. ນົກ ແລ້ວກໍມີກະຮອກສອງຕົວ ຢ້ານມັນຄາບໄປແດກໝົດ ເວົ້າບໍ່ສຸພາບ. ແປັບໜຶ່ງເນາະ ເຮົາກຳລັງເປີດປະຕູເຂົ້າໄປ ຍັງລະມັດລະວັງ ເພາະວ່າມີນົກຫຼາຍຊະນິດ ບໍ່ແມ່ນຫຼາຍຊະນິດລະ ມີສອງສາມຊະນິດຊື່ໆ ຍັງບໍ່ທັນໄດ້ຊື້ມາ ຫາຍາກ ກຳລັງຊິຊອກນົກອັນໄກ່ຟ້າເນາະທຸກຄົນ. ນີ້ ເຂົ້າມາກໍຈະເຫັນ ນີ້ ນີ້ ຕ້ອນຮັບ ຕ້ອນຮັບ ນີ້. ໜ້າຮັກເນາະ ຕອນເຊົ້າໆກັບຕອນແລງມັນຈະຮ້ອງສຽງ. ໂອ້ຍ ບິນອອກມາອີກຕົວນີ້ ຕົວໜຶ່ງ. ແປັບໜຶ່ງ ເຮົາອັດຕູ້ກ່ອນທຸກຄົນ. ອັນຕົວໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກັບໂຕຢູ່ລຸ່ມນີ້ ແລ້ວກໍອີກສອງໂຕຢູ່ແຈນັ້ນເນາະ ຄົບເນາະ. ນີ້ ສອງໂຕ ສອງໂຕ ກະລຸກ ກະລຸກ. ນີ້ ແລ້ວກະມີນົກ ນົກເຂົາ ນົກເຂົາໃຫຍ່. ແລ້ວກະມີນົກກະທາພ້ອມເນາະທຸກຄົນ ນົກກະທາເອົາໄວ້ລ້ຽງເບິ່ງຊື່ໆ ມີຫ້າຫົກຕົວນີ້ແຫຼະ. ນີ້ ຕົວນີ້ນີ້ຄືໄກ່ເລີຍ. ຕ້ອງໄດ້ໝັ່ນມາສັງເກດທຸກມື້ທຸກເຊົ້າທຸກແລງຢູ່ນີ້ເນາະ ເພາະວ່າມີຕົວງູມີຫຍັງຫຼາຍຄືກັນ ດຽວມັນຊິຄາບໄປໝົດ. ອໍ ແລ້ວກໍມີພະເອກສອງຕົວເນາະທຸກຄົນ ຊິໃຫ້ເບິ່ງກ່ອນນີ້ເນາະ. ມັນບໍ່ແຫ່ແລ້ວໂຕນີ້ ແຕ່ວ່າເວລາປ່ອຍອອກມາແລ້ວມັນຊິໄປກັດໂຕນົກເນາະ ກໍເລີຍວ່າບໍ່ປ່ອຍມາ ຂັງໄວ້. ບໍ່ເຫັນ ມືດ. ມັນຄືຕົວຮອກສອງຕົວ ອັນນີ້ລ້ຽງມາແຕ່ນ້ອຍ ແລ້ວກໍໄປຊື້ຕໍ່ເຂົາມາອີກທີໜຶ່ງ. ເຂົາລ້ຽງມາແຕ່ນ້ອຍບາດນີ້ ແລ້ວກໍເລີຍບໍ່ແຫ່ ມັນບໍ່ຄ່ອຍຢ້ານຄົນເນາະ. ເບິ່ງບໍ່ໄດ້ ແປັບໜຶ່ງ. ນີ້ພະເອກສອງໂຕ. ໂອ້ຍ ບໍ່ຄ່ອຍເຫັນເນາະ. ນີ້ເລີຍທຸກຄົນ. ເຮົາເປີດປະຕູໄປຢ່າງນີ້ມັນກໍບໍ່ອອກມາທຸກຄົນ. ເອົາເຂົ້າສານ ແລ້ວກໍເອົາສາລີ ແລ້ວກໍເອົາອັນມັນຕົ້ນເນາະ ໃຫ້ມັນກິນ. ມືດເລີຍ ບໍ່ຮູ້ ແສງແດດມັນແຮງໂພດ. ປະມານນີ້ທຸກຄົນ. ນີ້ກໍອັດມັນ ດຽວມັນຊິອອກມາກັດອັນນົກກະທານະ. ວານນີ້ມັນກັດໄປຫົວສອງຕົວລະ. ເອົາລະທຸກຄົນ ຕອນນີ້ກະເຮົາໄປນັບນົກຂອງເຮົາແລ້ວເນາະ ສະແດງວ່າມັນຄົບເນາະ ບໍ່ຖືກມັນໄປກິນ. ໂອເຄ ເພາະວ່າຊ່ວງນີ້ມື້ຊືນກໍເຂົ້າມາຕົວໜຶ່ງ ແລ້ວກໍມື້ຕອນເຊົ້າເມື່ອກີ້ ໂຕເມື່ອກີ້ເນາະ ອີກໂຕໜຶ່ງເນາະ. ເລີຍວ່າຢ້ານມັນຊິໄປກິນໝົດຫັ້ນນະທຸກຄົນ. ໂອເຄເນາະ ສຳລັບຄລິບນີ້ກະຊິມີປະມານນີ້ເນາະ ເຮົາໄປຖ່າຍງູເຫຼືອມໃຫ້ທຸກຄົນໄດ້ເບິ່ງກັນທຸກຄົນ. ອັນນີ້ເຮົາກໍປ່ອຍມັນເຂົ້າສູ່ທຳມະຊາດຕາມເຄີຍທຸກຄົນ. ໂອເຄ ກະປະມານນີ້ເນາະ ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນ ສະບາຍດີ.